ຟບໍ່ໄດ້ ບາງເທື່ອ FC ເພິ່ນຢາກເບິ່ງ ຢາກເຫັນນີ້. ຊື່ເຟສນ້ອງໄດ້ເບິ່ງ ເບິ່ງເດ້ ນ້ອງນຸ່ນ ສາວນຸ່ນລັກດຽວ. ວ້າ ພີ່ນ້ອງເອີຍ ເຟສໃໝ່ເດີພີ່ນ້ອງ ຍັງບໍ່ໄດ້ໃສ່ນີ້ ຕັ້ງໃໝ່ໆ ໂທລະສັບກໍໃໝ່. ນ້ອງຢາກໄດ້ສັງກະສີ ເຮັດຮ້ານ. ສັງກະສີຢາກເຮັດຮ້ານ. ໂອ້. ໂອ້ ແມ່ນ ສັງກະສີຢາກເຮັດຮ້ານ. ເຮັດຮ້ານຂາຍເຄື່ອງເນາະ. ສົມມຸດວ່າເພິ່ນຊື້ສັງກະສີໃຫ້ນີ້ ນ້ອງກະວ່ານ້ອງເຮັດໄດ້ບໍ່? ຍັງບໍ່ແນ່ໃຈ. ຍັງບໍ່ແນ່ໃຈເນາະ. ນ້ອງກະຕ້ອງການໃຫຍ່ໆ ຫຼັກໆ ກໍຄືວ່າເພິ່ນວ່າສັງກະສີ ພີ່ນ້ອງເອີຍ ເພິ່ນຢາກເຮັດຮ້ານ ເພາະວ່າຂາຍເຄື່ອງກໍຂາຍຢູ່ໃນຫ້ອງຄືເຮົາວ່າແຫຼະ ມັນກໍຊິບໍ່ສະດວກສະບາຍປານໃດ. ຄັນວ່າມີຮ້ານເປັນຂອງຕົວເອງກໍຄືຊິສະບາຍຢູ່. ຫຼັງຈາກທີ່ວ່າເອົາເຄື່ອງເອົາຂອງໄວ້ໃຫ້ນ້ອງລຽບຮ້ອຍ ຈາກຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອ ເຮົາກໍປ່ຽນມຸມປ່ຽນບັນຍາກາດໜ້ອຍໜຶ່ງ ພີ່ນ້ອງເອີຍ ມາຢູ່ທີ່ບ່ອນເຮືອນຄົວ ຫຼືວ່າໝ່ອງເຮັດກິນຂອງນ້ອງ ພີ່ນ້ອງເອີຍ. ເພາະວ່າມີຜູ້ໃຫຍ່ໃຈດີເພິ່ນວ່າ ບ່າວຜູ້ໄທເພິ່ນເວົ້າໃຫ້ຟັງວ່າຊື້ໂທລະສັບໃຫ້ນ້ອງ ເພື່ອວ່າເພິ່ນຊິໄດ້ຕິດຕໍ່ສະບາຍເນາະ ບ່າວຜູ້ໄທເນາະ. ແມ່ນ. ເພາະວ່າບາງເທື່ອໂທລະສັບເຄື່ອງດຽວ ບາງເທື່ອກໍລູກຢາກຫຼິ້ນແດ່ ແລ້ວກະເອີ້ນວ່າອີ່ສັງ ແມ່ຢາກຫຼິ້ນແດ່ ແລ້ວຍາດກັນນະ. ແມ່ນ. ກໍເລີຍແຍກຄົນລະໜ່ວຍເລີຍ ຈັ່ງສະບາຍ ພີ່ນ້ອງເອີຍ. ສະບາຍດີນ້ອງນູນ. ສະບາຍດີ. ອໍ ງາມ ຍິ້ມ ເພິ່ນຍິ້ມເທົ່າໃດມີສະເໜ່ເນາະ. ຍິ້ມມາໄດ້ຫົວໃຈຊິວາຍພຸ້ນນີ້. ໂຕ ພີ່ນ້ອງເອີຍ ດີໃຈຢູ່ບໍ່ໄດ້ໂທລະສັບນີ້? ດີໃຈ. ດີໃຈຢູ່ເນາະ. ມີ ຜ່ານມາເຄີຍມີຄົນໃຫ້ອັນນັ້ນອັນນີ້ບໍ່? ບໍ່ເຄີຍ. ບໍ່ເຄີຍ. ແສນໜຶ່ງມີບໍ່? 200,000 ມີບໍ່ຜູ້ໃຫ້? ສ່ຳນັ້ນມີຢູ່ບໍ່? ມີເນາະ ສ່ຳນັ້ນເນາະ. ມີຢູ່. ບັດເປັນລ້ານເປັນຫຍັງນີ້ບໍ່ມີເນາະ. ກໍຫຼາຍໆໃຫຍ່ໆແລ້ວ ກໍຖືວ່າຢາກໄດ້ຫຍັງກໍຕ້ອງໄດ້ຫາເອງ ເຮັດເອງເນາະ. ແມ່ນ. ອັນນີ້ກໍຖືວ່າບຸນວາສະໜາເຂົ້າກັນແນ່ເນາະ ບ່າວຜູ້ໄທເນາະ. ແມ່ນ. ເພາະວ່າຫຼັງຈາກມື້ນັ້ນແລ້ວ ມາແຈກເຄື່ອງແລ້ວເຫັນນ້ອງ ບ່າວຜູ້ໄທເພິ່ນຂໍເຟສນ້ອງໄວ້ ແລ້ວກໍມື້ຕໍ່ມາຈັ່ງໄດ້ມາຖ່າຍນ້ອງເນາະ ປະມານເດືອນໜຶ່ງຜ່ານໄປ. ແມ່ນ. ກໍພໍດີມີຜູ້ໃຫຍ່ໃຈດີເພິ່ນແນມເຫັນ ພີ່ນ້ອງເອີຍ. ສະບາຍດີນ້ອງນິງ ນິງເນາະ. ຢູ່ເຮືອນຄົນດຽວບໍ່ນ້ອງ? ຢູ່ກັບພໍ່ແມ່. ພໍ່ແມ່ເນາະ. ເຈົ້າກຳລັງແບບຊ່ວງນີ້ກັບມາແຕ່ໄຮ່ແຕ່ສວນນີ້ເນາະ. ໂທລະສັບນີ້ເພິ່ນຊື້ໃຫ້ນີ້ ເພິ່ນວ່າແນວໃດ? ເພິ່ນຊື້ໃຫ້ ໃຫ້ໂທຫາເພິ່ນບໍ່ ຫຼືວ່າແນວໃດ? ເພິ່ນໃຫ້ອັນໃດ? ເພິ່ນບໍ່ໄດ້ເວົ້າບໍ່? ເພິ່ນຊື້ໃຫ້ລູກສາວ. ຊື້ໃຫ້ລູກສາວເນາະ. ແມ່ນ. ໃຫ້ລູກສາວຫຼິ້ນ ຫຼືວ່າເບິ່ງນັ້ນເບິ່ງນີ້ກ່ອນນອນ ພີ່ນ້ອງເອີຍ. ໂທລະສັບນັ້ນນີ້ຂອງນ້ອງຕິນີ້? ແມ່ນ. ບັດນີ້ຊື້ໃໝ່ນີ້ກໍ ນ້ອງກໍເອົາເຄື່ອງໃໝ່ ເຄື່ອງເກົ່າໃຫ້ລູກ. ແມ່ນ. ເຄື່ອງເກົ່າ ຊື້ດົນແລ້ວບໍ່ໂທລະສັບນີ້? ຊື້ດົນແລ້ວ. ນີ້ ໄດ້ຈັກປີລະ? ຍັງບໍ່ຮອດປີດອກ. ປະມານລະຫວ່າງ 8 ເດືອນ 9 ເດືອນນີ້ແຫຼະ. ຊື້ໃຊ້ຢູ່ເມືອງນີ້ບໍ່? ແມ່ນ. ກໍຖືວ່າດີໃຈນຳນ້ອງທີ່ວ່າມີຜູ້ໃຫຍ່ໃຈດີຊັບພອດເນາະ. ແມ່ນ. ຫຼາຍໆຢ່າງ ພີ່ນ້ອງເອີຍ. ຖືວ່າມື້ນີ້ຖືກເລກສາມໂຕ ສີ່ໂຕພຸ້ນເດ້ ນ້ອງນຸ່ນເດ້. ຈັກເຂົ້າສານອາຫານແຫ້ງ ແລ້ວກໍໂທລະສັບ ພີ່ນ້ອງເອີຍ. ຊິເອົາໂທລະສັບໃຫ້ນ້ອງເນາະ ຫຼືວ່າມອບໂທລະສັບໃຫ້ນ້ອງເບິ່ງ ພີ່ນ້ອງເອີຍ ຫຼືວ່ານ້ອງມັກບໍ່ສີນີ້ ຖືກໃຈບໍ່ເນາະ? ຄັນບໍ່ຖືກໃຈໂທລະສັບກໍຖືກໃຈຄົນແລ້ວເນາະ. ໃຫ້ນ້ອງເບິ່ງ ແຕ່ວ່າອີ່ຫຍັງກໍອ້າຍແກະແລ້ວນີ້ ອ້າຍແກະເບິ່ງຕອນອ້າຍຊື້ເດ້ ອ້າຍແກະໃສ່ລອງເບິ່ງໃສ່ສາກໃສ່ຫຍັງເດ້. ໃຫ້ສາກແບັດໃຫ້. ລອງແກະອອກເບິ່ງເບິ່ງ. ແຕ່ວ່າເງິນນີ້ອ້າຍຍັງບໍ່ໄດ້ເຕີມ ຕອນນັ້ນອ້າຍຊິເຕີມໃຫ້. ຫາກຊິມມີແຫຼະເນາະ ໃນນີ້ເນາະ. ຊິມມີເບິດແລ້ວ ມີຄົບເບິດແລ້ວ. ບໍ່ມີແຕ່ເນັດ ບໍ່ມີແຕ່ເນັດ. ຍັງບໍ່ມີເນັດ ແຕ່ວ່າອ້າຍຊິເຕີມໃຫ້ຈັກໜ້ອຍ. ໂອ້ ໂອ້ ລຸ້ນຫຍັງ? ກາແລັກຊີ. ຊຳຊຸງກາແລັກຊີ ພີ່ນ້ອງເອີຍ. A06. ໂອ້ ໂອ້ ຮັບປະກັນປີໜຶ່ງບໍ່ໄດ້ນີ້. ຖ້າວ່າມັນມີບັນຫາແມ່ນໃຫ້ນ້ອງເອົາເຈ້ຍຕົວນີ້ເຂົ້າໄປເດີ. ຮັກສາເຈ້ຍຮັບປະກັນນີ້ສຳຄັນເດ້. ນີ້ມັນເຈ້ຍ ເຈ້ຍຕົວນີ້ ຮັບປະກັນນີ້. ເຈ້ຍຮັບປະກັນນີ້ ນ້ອງອ່ານເປັນຢູ່ຕິ? ໂດຍ. ຮັບປະກັນປີໜຶ່ງເນາະ. ຄັນເສຍແລ້ວເຂົາເອົາໃໝ່ໃຫ້ບໍ່? ຄັນເສຍນີ້ກໍຖືວ່າບໍ່ຮັບປະກັນຕົວນັ້ນເນາະ. ຖ້າວ່າມັນແບັດເສື່ອມບໍ່ ຈໍພັງ ຈໍຫຍັງ ເຂົາວ່າເນາະ. ຈໍເສື່ອມ ຖ້າວ່າເຮັດຕົກກໍເຂົາບໍ່ຮັບປະກັນອີກເນາະ. ແມ່ນແຕ່ມັນເປັນໃນເຄື່ອງມັນເອງ ເຂົາເຈົ້າຈັ່ງຮັບ. ຄັນ ພີ່ນ້ອງເອີຍ ສີຖືກໃຈຢູ່ບໍ່? ງາມຢູ່ບໍ່ນ້ອງ? ງາມຢູ່ເນາະ. ເຈົ້າເລືອກເປັນເນາະ ເຈົ້າເນາະ ບໍ່ໄດ້ເນາະ. ໂອ້ໂຫ ແລ້ວເພິ່ນມີອ້າຍເພິ່ນບອກໄປຊື້ໂທລະສັບໃຫ້ນ້ອງແດ່ວ່າຊັ້ນ. ໂອ້ ກະຈັດເລີຍລະ. ຂະຍ້ອນຈັ່ງມັດໃຈຜູ້ແສຜູ້ສາວຢູ່. ໂອ້ຍ ພີ່ນ້ອງເອີຍ ກະງາມຢູ່ພີ່ນ້ອງເອີຍ ໜ່ວຍກະໜ່ວຍໃຫຍ່ໆ. ອັນນີ້ແມ່ນ ເປີດເບິ່ງ ເປີດສາກເລີຍ ເປີດສາກແລ້ວນ້ອງເປີດເບິ່ງເນາະ. ອັນນີ້ແມ່ນເຄສມັນນີ້ ນ້ອງໃສ່ເດີ ອັນນີ້ເດີ ໃສ່ໂຕະກັນແຕກກັນຫຍັງເນາະ ແມ່ນບໍ່? ເຄສມັນ ແຕກ ມັນເຄສກັນແຕກ ຫຼັງມັນຊື່ໆ. ເອີ ເຄສຫຼັງຫັ້ນແຫຼະ. ແຕ່ວ່າໜາມມັນມີແລ້ວກັນແຕກ. ນ້ອງໄດ້ໄໝ ເຈົ້າ ເຈົ້າຜູ້ຊື້ໃຫ້ ເຂົາເຈົ້າຕິດໃຫ້ທີ່ກັນແຕກກັນຫຍັງກັນຊົນນະ. ກັນຊົນເນາະ ກັນແຕກນີ້ມີແລ້ວ. ຕິດຟິມ ເຂົາຕິດໃຫ້ແລ້ວວ່າ. ຕິດຟິມໃຫ້ແລ້ວ. ອັນນີ້ເສື້ອມັນຊື່ໆ ອັນນີ້ ຂ້ອຍກໍເປີດບໍ່ເປັນ. ເສື້ອກັນໄວ້. ໂອ້ຍ ເອີ ຂ້ອຍກໍເປີດບໍ່ເປັນກັນນີ້ ກຳລັງຂຶ້ນພີ່ນ້ອງ. ຄັກແລ້ວບາດນີ້ພີ່ນ້ອງເອີຍ. Samsung Galaxy Hero ຖືວ່າສັນຍານດີ ມີຜູ້ຕິດຕໍ່ມາຕະຫຼອດເດີ ໂທລະສັບຊື້ແບບນີ້ພີ່ນ້ອງເອີຍ. ຄັນວ່າບ່າວຜູ້ໄທໄປເລືອກ ບ່າວຜູ້ໄທໄປເລືອກຫັ້ນ ຖືວ່ານ້ອງລອງເບິ່ງ ຜູ້ບ່າວຊິມີສາຍເຂົ້າຕະຫຼອດ ເພາະວ່າອ້າຍໄປເລືອກໃຫ້ເດ້ ອ້າຍເລືອກໂຕມັນສັນຍານດີ. ເອົາໂຕສັນຍານແຮງ ສັນຍານດີເນາະ. ດຽວອ້າຍຊິເປີດໃຫ້ ຮອດສະປອດໃຫ້ເບິ່ງກ່ອນ ຈະມາອ້າຍຊິອັນນັ້ນ. ເຕີມໃສ່ ໃຫ້ນ້ອງເຂົ້າເບິ່ງ. ຕັ້ງເນັດໃຫ້ນ້ອງຕິ ຕັ້ງເຟສໃຫ້ນ້ອງຕິ. ເຟສຕັ້ງລຽບຮ້ອຍ ນ້ອງນູນຫຼັກດຽວນະ ຊື້ເຟສກັບນ້ອງນູນຫຼັກດຽວອີກໄດ໋ນີ້ພີ່ນ້ອງ. ດຽວໃຈດຽວ. ຄືແບບນີ້ແຫຼະພີ່ນ້ອງເອີຍ ເພາະວ່າ ແນວໃດຫຼິ້ນບໍ່ໄດ້. ລູກເພິ່ນຢາກຫຼິ້ນ ກໍພໍດີອ້າຍເພິ່ນໃຈດີ ແລ້ວກໍຊື້ເຄື່ອງຕົວໃໝ່ໃຫ້ ຈັ່ງບໍ່ໄດ້ຍາດກັນ ເວລາ FC ໂທມາຫຼິ້ນມາຫຍັງກໍຈັ່ງຊິໄດ້ໂທສະບາຍພີ່ນ້ອງເອີຍ. 06 ເຮັດໄດ້ກໍຫຼິ້ນ ຫຼິ້ນບໍ່ຢາກເປັນກັນເຮົາກໍໄດ້. ມານີ້ຕິ ນັ້ນແຫຼະ. ໃສ່ລະຫັດນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ມີສັງແດ່ນີ້ ສາຍສາກກໍມີເນາະ. ເອີ ລອງກວດເບິ່ງດູເນາະ ສາຍສາກມີບໍ່ ມີຫຍັງບໍ່ ສາຍສາກ ສາຍເບົາມີບໍ່? ມີ. ເລືອກເບິ່ງ ເບິ່ງ ເບິ່ງ ມີຫຼາຍໆຢູ່. ໂອ້ ນີ້ພີ່ນ້ອງ ເດ້ ແລ້ວກໍເຄສ ເຄສບໍ່? ເຄສກັນແຕກຫຼັງ. ເຂົ້າ ຕິດຕາມແດ່. ນີ້ເຂົ້າຕິດຕາມນີ້ເບິ່ງນີ້ ຕິດຕາມບ່າວຜູ້ໄທແດ່. ນີ້ລຽບຮ້ອຍເນາະ ນີ້ ໄດ້ແລ້ວພີ່ນ້ອງເອີຍ. ໂອ້ ມັນຂຶ້ນແລ້ວເນາະ ເນາະ ຢູທູບ. ບ່າວຜູ້ໄທເບິ່ງ ເອົາ ເບິ່ງ ຕິດຕາມແລ້ວບໍ່? ຕິດຕາມແລ້ວ. ບ່າວກອກບ່າວໄກ່ໄດ້ຕິດຕາມແລ້ວບໍ່? ຍັງບໍ່ໄດ້ຕິດຕາມເລີຍນີ້. ເຂົ້າໝົດແລ້ວແມ່. ນີ້ເບິ່ງ ເບິ່ງ ເບິ່ງຄລິບນ້ອງນູນເບິ່ງນີ້ ໂອ້ ສັນຍານໂຄສະນາເຂົ້າໄດ້ນີ້. ສັນຍານແຮງ. ໂອ້ ໂຄສະນາເຂົ້າແລ້ວ ເຫັນບໍ່ຄລິບອັນນີ້. ເບິ່ງໂຄສະນາກ່ອນພີ່ນ້ອງເອີຍ ຫຼັງຈາກທີ່ວ່າ ຝາກເລີຍພີ່ນ້ອງເອີຍ ຝາກ ໂປຣໂມດເລີຍເນາະ. ເອົາ ໂປຣໂມດເລີຍພີ່ນ້ອງ ທີ່ວ່າເຂົ້າເບິ່ງຄລິບບ່າວຜູ້ໄທ ຫຼືວ່າທາງທີມງານເຮົາພີ່ນ້ອງເອີຍ ກະຢ່າຟ້າວກົດຂ້າມໂຄສະນາເນາະ. ແມ່ນໆ ຊ່ວຍເບິ່ງໂຄສະນາໃຫ້ແດ່ພີ່ນ້ອງ ກຳລັງໂຄສະນາ ພໍໄດ້ມີນ້ຳມົກນ້ຳມັນເລັກໆນ້ອຍໆ. ແມ່ນ ໂອ້ ໂຄສະນາຄລິບນ້ອງນູນເດ້ນີ້. ຈະເບິ່ງຫຍັງ ເຂົ້າເບິ່ງນ້ອງລິນບັດນີ້ ບໍ່ແມ່ນຈະ FC ວ່າ ເອົ້າ ຊື້ໂທລະສັບ ເຟສມີແລ້ວ ເຟສນະ ຍັງບໍ່ໄດ້ຕັ້ງທີ່ເຟສນະ. ຕັ້ງແລ້ວ ຕັ້ງແລ້ວ. ນ້ອງເຂົ້າເບິ່ງ ເບິ່ງເຟສ ເຫັນບໍ່? ເຟສບໍ່ໄດ້ ບາງເທື່ອ FC ເພິ່ນຢາກເບິ່ງ ຢາກເຫັນນີ້. ຊື້ເຟສນ້ອງເດີ ເບິ່ງ ເຂົ້າເບິ່ງ. ຄັນນ້ອງຢາກປ່ຽນກໍປະມານ 3 ເດືອນ ຈັ່ງປ່ຽນໄດ້ອີກເທື່ອໜຶ່ງ. ຕິກຕັອກກໍມີ. ເຟສ ເຫັນບໍ່ ເຟສບຸກ ເມັສເຊັນເຈີກໍມີແຫຼະຕິ. ຄືຊິມີຕິ ຄືຊິຄົບຕິຍ້ອນ ເດ້ ນ້ອງນູນ ສາວນູນຫຼັກດຽວ. ມາ ພີ່ນ້ອງເອີຍ ເຟສໃໝ່ເດີພີ່ນ້ອງ ຍັງບໍ່ໄດ້ໃສ່ນີ້ ຕັ້ງໃໝ່ໆ ໂທລະສັບກໍໃໝ່. ກົດອອກຊະ ຄລິບອັນນີ້ມັນຍາກ. ຄລິບບ່າວຜູ້ໄທນະບໍ່? ໃຊ່ລະ ຄລິບມັນ ເອີ ກົດອອກຊະເນາະ. ຍົກອອກ. ລະບົບໃໝ່ມັນຢາກເລື່ອນໆໜ້ອຍໜຶ່ງພີ່ນ້ອງເອີຍ. ຍັງບໍ່ ຍັງບໍ່ລຶ້ງ ຍັງບໍ່ລຶ້ງ. ນີ້ພີ່ນ້ອງເບິ່ງ ໃຫ້ເບິ່ງແດ່ ນີ້ເຟສໃໝ່ນ້ອງພີ່ນ້ອງເອີຍ ນ້ອງນູນຫຼັກດຽວ. ສາວນູນ ມັນຖືກຕິ. ສາວນູນ ສາວນູນຫຼັກດຽວນີ້. ບໍ່ຄ່ອຍລືມຕິ່ມຕົວຊໍ. ພີ່ນ້ອງເອີຍ ໂອ້ຍ ສີສັນໂທລະສັບກໍງາມ. ເປັນພາສາໄທຄືຊິຫາງ່າຍຢູ່ພີ່ນ້ອງເອີຍ. ແມ່ນ ສາວນູນ ແຕ່ກີ້ເຟສນ້ອງເປັນພາສາລາວເນາະ ນ້ອງນູນເນາະ. ແມ່ນ. ນູນ ນູນິງບໍ່? ແມ່ນ. ແຕ່ກີ້ເນາະ ອັນນີ້ເຟສພາສາໄທພີ່ນ້ອງ. ຖ້າ FC ສາວນູນຫຼັກດຽວ ຢາກຕິດຕາມກໍສາວນູນຫຼັກດຽວເນາະ. ປາດໂທ້ ຄົ້ນຫາເບິ່ງ ມີບໍ່ເມັສເຊັນເຈີນະ ນ້ອງນູນ ເບິ່ງ ເບິ່ງ ເຫັນບໍ່? ເມັສເຊັນເຈີໄດ້ບໍ່? ໄດ້. ໄດ້ ໄດ້ເນາະ. ແມ່ນ. ນີ້ບໍ່ນີ້ຮະ? ເດ້ເມັສເຊັນເຈີນີ້. ມີເມັສເຊັນເຈີແຊັດຮຽບຮ້ອຍແລ້ວພີ່ນ້ອງເອີຍ. ທັກຫາອ້າຍເບິ່ງດູ. ຈັກໜ່ອຍເຮົາກໍຊິແອັດເປັນໝູ່ນ້ອງໄວ້ ບາງເທື່ອພໍໄດ້ ຄົບບໍ່ນ້ອງ? ຄົບບໍ່? ສາຍສາກຍັງຄົບບໍ່? ໂດຍ ຄົບ. ສາຍສາກເນາະ ສາຍເບົາເນາະ ສາຍຫູ. ໃສແຫຼະ ໂຕແຊງແທ່ງຊິມຄືບໍ່ເຫັນເຮີ້ຍ? ມັນບໍ່ໃຫ້ເດ້ນີ້. ຕັ້ງທີ່ ແທ່ງຊິມ ນີ້ ທຳມະດາມັນຕິດຢູ່ນີ້. ມັນຈະແກ້ມຕິດນຳສອບເຂົ້າແລ້ວ ມັນອອກແລ້ວໄປຈັກ ໄຂມັນຈັກ ໄຂມັນ ມັນອອກແລ້ວໄປຈັກເນາະ. ທຳມະດາມີແຫຼະແນວແທ່ງຊິມມັນຕິດຢູ່ໂທລະສັບແຕ່ລະເຄື່ອງ. ປົກກະຕິມັນລັອກຢູ່ແລ້ວ ມັນລັອກ. ແມ່ນເນາະ ຕອນແກະພຸ້ນໄປຈັກ. ຕອນແກະ ຢູ່ໃນນີ້ພີ່ນ້ອງ. ເຮຍແລ້ວ ຍາມັນເອົາເຂັມແທງເອົາ. ເອົາເຂັມ ບອກເອົານ້ຳວາຍເອົາ ໃສ່ສາກເນາະ ແລ້ວກໍມີເຄສ ເອົາລອງໃສ່ເບິ່ງ ລອງແກະເບິ່ງ. ແກະໃສ່ຮຽບຮ້ອຍລະອຽດເລີຍ. ແກະໃສ່ເຄສມັນ. ໂອ້ ງາມຄັກແນ່ພີ່ນ້ອງເອີຍ. ຢາກໄດ້ຢູ່ບໍ່? ເຈົ້າກໍຈະໃຫ້ FC ຊື້. ກໍຢາກໄດ້ຢູ່ ເຫັນບໍ່? ແຕ່ວ່າ FC ບໍ່ຊື້ໃຫ້ຕິວ່າ. ລອງຊື້ ລອງໃສ່ເບິ່ງພີ່ນ້ອງ. ໃສ່ເບິ່ງ ໃຫ້ນ້ອງເພິ່ນໃສ່ເບິ່ງດູ. ຄັກຢູ່ ເຂົາເຈົ້າຕິດຟິມໃຫ້ແລ້ວຮຽບຮ້ອຍພີ່ນ້ອງເອີຍ. ໂອ້ ໃສ່ ຢາ ຂອງໃໝ່. ຈັ່ງບໍ່ໄດ້ຍາດກັນກັບລູກບາດນີ້. ຄັກຢູ່ບໍ່ນ້ອງ? ຄັກ. ຂອບໃຈອ້າຍໃຫຍ່ເພິ່ນ. ພໍໄດ້ມີກຳລັງໃຈເຮັດວຽກເຮັດງານຕໍ່. ນ້ອງຂອບໃຈອ້າຍເພິ່ນນະ ທີ່ຊື້ໂທລະສັບໃຫ້. ເອົາ ຂອບໃຈອ້າຍເພິ່ນເດີ ທີ່ມາຊື້ໂທລະສັບໃຫ້ນ້ອງ. ອວຍພອນໃຫ້ນ້ອງ ອວຍພອນໃຫ້ອ້າຍເພິ່ນແດ່ຕິ. ອວຍພອນໃຫ້ເພິ່ນ. ອວຍພອນບໍ່ເປັນ. ອວຍພອນບໍ່ເປັນ. ໃຫ້ເພິ່ນຢູ່ດີມີແຮງເດ້. ເຮັດວຽກ ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ເຈັບຢ່າໄດ້ ໄຂ້ຢ່າມີ. ຂໍໃຫ້ລ່ຳ ໃຫ້ລວຍ. ໃຫ້ໄດ້ເງິນໄດ້ຄຳຫຼາຍໆ. ຄັນວ່າອ້າຍຍັງໂສດກໍມາເອົານ້ອງນຸ່ນກໍໄດ້. ກະຮຽບຮ້ອຍແລ້ວພີ່ນ້ອງເອີຍ. ເຖິງມື ເຖິງເຮືອນເຖິງຊານນ້ອງແລ້ວພີ່ນ້ອງ. ກະຊິບໍ່ໄດ້ຍາດກັນແລ້ວບັດນີ້ເນາະນ້ອງເນາະ. ໂດຍ. ປົກກະຕິກາງຄືນລູກນ້ອງມັກຫຼິ້ນໂທລະສັບບໍ່? ແມ່ນ. ກ່ອນຊິນອນແນ່ນອນເດັກນ້ອຍເນາະ. ແມ່ນ. ລູກອ້າຍຄືກັນ ກ່ອນຊິນອນເບິ່ງໜ້ອຍໜຶ່ງ. ເມື່ອເຂົາເຈົ້າເບິ່ງຫຼາຍເລີຍ ເບິ່ງເປັນເວລາກໍດີ ເດັກນ້ອຍຈັ່ງບໍ່ໄດ້ຕິດໂທລະສັບຫຼາຍເນາະ. ແມ່ນ. ຕອນນັ້ນເດີນ້ອງ ນ້ອງພິມແອັດເປັນເພື່ອນກັບອ້າຍເພິ່ນເດີ. ໂດຍ. ອັນເຟສນີ້ ດຽວຈັກໜ້ອຍອ້າຍແອັດໃຫ້ກໍໄດ້. ກັບຊຸມອ້າຍນີ້ເດີ. ແອັດເປັນເພື່ອນແລ້ວກໍສະບາຍ. ອ້າຍເພິ່ນຕິດຕໍ່ທັກຫາໜ່ວຍນີ້ເລີຍ ສະບາຍ. ແມ່ນ ພີ່ນ້ອງ ຈະບໍ່ໄດ້ຍາດກັນ. ໂອ້ ອັນນີ້ບ່ອນນີ້ບ່ອນເຮັດກິນເນາະ ນ້ອງນຸ່ນເນາະ. ແມ່ນ. ໂອ້ ອັນນີ້ ເຮືອນຄົວ ເປັນເຮືອນຄົວຕິ? ມີຕະຫຼອດເນາະນີ້ເນາະ ຢູ່ບ່ອນໃດກໍເນາະ. ຫິ້ງບໍ່? ອັນນີ້ຫິ້ງ ຕູ້ຮ້ອນ ຕູ້ຮ້ອນ ແຕ່ວ່າແຫ້ງ ອາຫານແຫ້ງ. ລັກສະນະຍ່າງຕະຫຼອດເນາະ ຍ່າງ ພີ່ນ້ອງເອີຍ. ຍ່າງອາຫານ. ຕອນນີ້ບໍ່ແມ່ນຫິ້ງຄາ ແມ່ນບໍ່? ຄາ. ຫິ້ງກະເທິງພຸ້ນ. ຫິ້ງຄາ. ມັນມີຫິ້ງມີຄາ ຄາແລ້ວບ່ອນຕາກເຂົ້າ. ລັກສະນະຫິ້ງຫັ້ນແຫຼະ ກັບພາສາລາວມັນຄາ ມັນບໍ່ໄດ້ ມີແຕ່ຫິ້ງຫັ້ນແຫຼະ ຄືເຮົາຮຽນເຫັນບໍ່ ຢູ່ປຶ້ມຫິ້ງ ຫິ້ງ ຫິ້ງ ເຂົາເອີ້ນນະ. ບໍ່ມີເວີຍ ຂອງ ຄາຫັ້ນ ສາລາວກັບລາວມັນບໍ່ມີ. ໂອ້ ກະບຸງກະຕາຫຼາຍດີ ຜູ້ໄທ ພີ່ນ້ອງເອີຍ. ຜູ້ໄທນີ້ມີແບບນີ້. ໄທຫິ້ງ ຫິ້ງຄາ. ທາງລາວເຮົາບໍ່ມີ ບໍ່ເຫັນ ແຖວບ້ານເຂົາບໍ່ມີ ຫິ້ງຄາ. ໂອ້ ໃຜນອນນີ້ຊັ້ນນ້ອງນຸ່ນ? ຫຼານຊາຍ. ຫຼານຊາຍ. ພໍ່ແມ່ບໍ່ໄດ້ນອນນີ້ບໍ່? ບໍ່. ພໍ່ແມ່ນອນໃສ ນອນເຮືອນໃຫຍ່? ແມ່ນ ແມ່ນອນເຮືອນຕ່າງຫາກ. ໂອ້ ບ້ານນ້ອງພັດນອນທາງຫຼັງຫັ້ນ. ແມ່ນ. ຂາຍເຄື່ອງພ້ອມ. ແມ່ນ. ນອນຢູ່ທີ່ເຮົາບ່ອນຮ້ານຂາຍເຄື່ອງນັ້ນເນາະ ເຝົ້າເຄື່ອງວ່າຊັ້ນຊະ. ແມ່ນ. ໂອ້ ກໍເປັນລະບົບລະບຽບຢູ່ໄດ໋ເນາະ ບ່າວໄທເນາະ ເຫັນເນາະ. ແມ່ນ. ເຮົາໄປບາງບ່ອນບາງເຮືອນກະຊິບໍ່ໄດ້ພັບໄດ້ມ້ຽນແບບນີ້ ອັນນີ້ກໍຖືວ່າເປັນລະບຽບຮຽບຮ້ອຍພີ່ນ້ອງເອີຍ. ຄັນເວລາຝົນຕົກແຮງ ນ້ອງໄປນອນຢູ່ໃສ? ຄັນສົມມຸດຝົນຟ້າຢູ່ ບໍ່ໄດ້ເຂົ້າມານອນໃນບໍ່ ຫຼືໄປນອນເຮືອນໃຫຍ່? ໄປນອນໃນນຳຈຸຫຼານ. ພາກັນເຂົ້າມານອນພີ່ນ້ອງ ເພາະວ່າທາງນະມັນຢາກເປັນປ່ອງໃຫຍ່ພີ່ນ້ອງເອີຍ ເວລາຝົນຕົກກໍຄືຊິປຽກເບິດແລ້ວ ບ່ອນຢູ່ບ່ອນນອນກັບເຄື່ອງກັບຂອງ. ອັນນີ້ປາໂທ້ ກະບຸງກະຕາ ຈັກສອກຈັກໄຊພີ່ນ້ອງເອີຍ ແນວຫາ ເຄື່ອງຫຼາຍເນາະ ເຄື່ອງຫຼາຍເນາະ ສຸດ ໄດ້ນີ້ແຫຼະ. ມີໄຊມີຫຍັງ ເອົາໄວ້ໃສ່ຫຍັງເນາະ ໃສ່ປາຢູ່ນາບໍ່ ຢູ່ຫ້ວຍ? ແມ່ນ. ອັນນີ້ເອົາໄວ້ຫຍັງເຮີ້ຍ ໃສ່ເຂົ້າບໍ່? ຕາກເຂົ້າຕາກຫຍັງເດ້ ກະດົງ. ປາໂທ້ ຖືວ່າເຂດນີ້ກໍຍັງອຸດົມສົມບູນຢູ່ເດ້ ບ່າວໄທເອີຍ ຫາຢູ່ຫາກິນຕາມມາເບິ່ງນີ້. ເພາະວ່າເຫັນໃສ່ບໍ່ ເປັນພວກໃສ່ປູໃສ່ປານະພີ່ນ້ອງເອີຍ. ອາທິດໜຶ່ງສອງອາທິດນີ້ນ້ອງໄປຊື້ເຄື່ອງເທື່ອໜຶ່ງບໍ່? ຄັນມື້ນັ້ນຂາຍດີຫຼືວ່າແບບໃດ? ແມ່ນ. ກໍມີແຕ່ໃຫ້ນ້ອງໄປເອົາຢູ່ເມືອງເອົາ ບ່າວໄທ. ແມ່ນໆໆ ສະບາຍ. ອັນບາງເທື່ອຖ້າເຮົາອອກມາ ບາງເທື່ອມັນລົ້ນເດ້ເນາະ. ແມ່ນ ບາງເທື່ອຢາກຊື້ສິ່ງຊື້ຂອງ ຊື້ເຂົ້າຊື້ນ້ຳ ກະໄປເອົາຢູ່ເມືອງເອົາ ມັນຍັງສະບາຍ. ເຄື່ອງໃຜນ້ອງໄວ້ທາງຫຼັງນີ້ເນາະ ເຄື່ອງຊົງເສື້ອ ຊົງເສື້ອນ້ອງບໍ່? ແມ່ນ. ເບິ່ງນີ້ແມ່ນຊົງເສື້ອ. ປົກກະຕິຄືໄປຢູ່ໃນເຂດແຕ່ລະເຂດກະບໍ່ມີ ພີ່ນ້ອງ ບໍ່ມີຕູ້ໃສ່ເຄື່ອງເນາະ. ແມ່ນ. ແມ່ນບໍ່ນ້ອງ? ແມ່ນ. ສ່ວນຫຼາຍຊິ ເຂົາເຈົ້າ ໄວ້ນຳແຈເຮືອນແຈຊານ. ພີ່ນ້ອງບໍ່ໄດ້ໃສ່ຕູ້ບໍ່? ຢູ່ໃນເຮືອນໃຫຍ່ກໍບໍ່ໄດ້ມີບໍ່? ຕູ້ໃສ່ເຄື່ອງມີບໍ່? ແຕ່ວ່າເຂົາໃສ່ ໃສ່ນອນນອນ. ນ້ອງບໍ່ຢາກໄດ້ບໍ່ຕູ້ໃສ່ເຄື່ອງ? ຢາກໄດ້. ຢາກໄດ້. ໂດຍ. ແຕ່ວ່າ ກໍຄືນ້ອງເພິ່ນຕະກີ້ຕອນເຮົາມາຕະບິດກະເພິ່ນ ນ້ອງເພິ່ນວ່າຈະໄດ້ພັດລົມກັບເຂົ້າເນາະ ກະໄດ້ແລ້ວເນາະ. ຖືວ່າໄດ້ແລ້ວພີ່ນ້ອງເອີຍ. ເງິນກະໄດ້ ໂທລະສັບ ໂທລະສັບກະໄດ້. ຍັງແຕ່ບໍ່ໄດ້ພໍ່ນ້ອງນິງເນາະ. ຍັງແຕ່ບໍ່ໄດ້ພໍ່ຂອງລູກພີ່ນ້ອງເອີຍ. ແຕ່ວ່າກໍຕ້ອງໄດ້ເບິ່ງຕໍ່ໄປອີກ. ແຕ່ວ່າຄລິບຕໍ່ໄປແມ່ນ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍນ້ອງ ຢາກໄດ້ຫຍັງນ້ອງ? ຢາກໄດ້ຫຍັງອີກບາດນີ້? ສົມມຸດວ່າໂຕມັນຈຳເປັນອີ່ຫຼີ ບໍ່ເອົາໂຕວ່າ ໂຕທີ່ນັ້ນເນາະ ໄດ້ແລ້ວເນາະ. ນ້ອງຢາກໄດ້ໂຕມັນຈຳເປັນອີ່ຫຼີ ຢາກໄດ້ ນ້ອງຢາກໄດ້ ເອົາຄິດເອົາ. ນ້ອງຢາກໄດ້ສັງກະສີ ເຮັດຮ້ານ. ສັງກະສີຢາກເຮັດຮ້ານ. ໂດຍ. ໂອ້ ແມ່ນ ສັງກະສີຢາກເຮັດຮ້ານ ເຮັດຮ້ານຂາຍເຄື່ອງເນາະ. ເອົາ ສົມມຸດວ່າໄດ້ສັງກະສີນີ້ ໄມ້ອີ່ຫຍັງໄດ້ສະຄົບບໍ່? ນ້ອງມີແລ້ວບໍ່? ບໍ່ມີ. ແຕ່ວ່າ ຢາກໄດ້ ຄັນວ່າບໍ່ໄດ້ ຕ້ອງໄດ້ສັງກະສີກ່ອນເນາະ ນ້ອງນູນ. ໂດຍ ຢາກໄດ້ສັງກະສີ. ນ້ອງຊິປຸກຢູ່ໃສຊັ້ນຮ້ານເອົາ? ປຸກຢູ່ແຕ່ເຮືອນນ້ອງນີ້ແຫຼະ. ໂອ້ ໂຕໜ້າເຮືອນນີ້ບໍ່? ແມ່ນ. ເສົາ ເສົາກໍຍັງບໍ່ມີບໍ່? ແມ່ນ. ເສົາຮ້ານນີ້ ເສົາໄມ້ກົມໄມ້ຫຍັງທຳມະດານີ້ກໍໄດ້ເນາະ. ເສົາໄມ້ກົມນີ້ກໍໄດ້ບໍ່? ໄດ້. ສົມມຸດວ່າເພິ່ນຊື້ສັງກະສີໃຫ້ນີ້ ນ້ອງກະວ່ານ້ອງເຮັດໄດ້ບໍ່? ຍັງບໍ່ແນ່ໃຈ. ຍັງບໍ່ແນ່ໃຈເນາະ. ແຕ່ວ່າບາງເທື່ອເນາະ ເພາະວ່າ ເສົາໄມ້ກົມນີ້ກໍບາງເທື່ອກໍຕັດແຖວປ່ານີ້ພໍໄດ້ບໍ່? ຄັນວ່າຈ້າງເຂົາຕັດ ຫຼືວ່າໃຫ້ອ້າຍໄປຕັດໄປຫຍັງນະ? ພໍໄດ້ຢູ່. ສົມມຸດວ່າເພິ່ນຊື້ສັງກະສີໃຫ້ແລ້ວ ນ້ອງຫາແບບອ້າຍ ຫຼືວ່າຫາແບບຜູ້ນ້ອງ ພີ່ນ້ອງ ພີ່ນ້ອງໃຫ້ເຂົາຕັດໄມ້ໃຫ້ນີ້ໄດ້ບໍ່? ສົມມຸດວ່າໄດ້ເນາະ ໄດ້ບໍ່ ຫຼືບໍ່ໄດ້? ໄດ້. ກໍໜ້າຈະໄດ້ຢູ່ ກໍລອງເບິ່ງເນາະ. ບາງທີກໍຊ່ຳສັງກະສີນີ້ ຫຼືຢ່າງອື່ນນີ້ ບາງທີເພິ່ນຊ່ວຍໄດ້ເນາະ ໂຕນັ້ນ. ແມ່ນໆ. ຄັນວ່າເພິ່ນຊ່ວຍແບບແລ້ວເລີຍນີ້ກໍຢ້ານ ກໍຍັງບໍ່ຢາກຮັບຄືກັນໂຕນີ້ເນາະ. ຄືທາງ ເລັກໆນ້ອຍໆ ບາງເທື່ອເພິ່ນຊ່ວຍຢູ່ ເພິ່ນເຫັນອົກເຫັນໃຈ. ຄືທາງທີມງານຊຸມອ້າຍໄປກະຊ່ວຍ ກະບາງທີກະບາງບ່ອນກະແລ້ວ ແລ້ວແບບຍັງບໍ່ແລ້ວເນາະ. ແລ້ວແບບ ໃຫ້ເຮົາສືບຕໍ່ນຳຫັ້ນແຫຼະ ເຮົາເຮັດ ເພິ່ນຊ່ອຍແດ່ ເຮົາເຮັດແດ່ຈັ່ງຊີ້ເນາະ. ມັນກະແລ້ວໄວໆ ພີ່ນ້ອງເອີຍ. ກະຄືສັງກະສີເຮັດຮ້ານເນາະ ບ່າວໄທເນາະ. ສັງກະສີ ອັນຄືອັນນັ້ນເດ້ສານ້ອງ ອັນຄືວ່າຕູ້ອັນໂຕນ້ອງວ່າດາວເອົາຫັ້ນນະ ຍັງຈັກລ້ານເກາະ ຄືນ້ອງວ່າຕອນນັ້ນ ນ້ອງຍັງຕິດນະ? ດຽວນີ້ນະຍັງ 3 ລ້ານປາຍ. ຍັງ 3 ລ້ານປາຍ. ໂອ້ ປະມານ 5-6 ພັນ. ແມ່ນ. 5-6 ພັນບາດກໍຖືວ່າແລ້ວແຫຼະພີ່ນ້ອງເອີຍ. ສະແດງວ່າມີ 50 ກະຈ່າຍ 50 ຄືນ້ອງວ່າຫັ້ນບໍ່? ມັນກະລົບລົງເທົ່ານ້ອຍ ເທົ່ານ້ອຍ ເທົ່ານ້ອຍເນາະ. ນ້ອງຄ່ອຍໄປຈ່າຍເອົາ ຄ່ອຍໄປຈ່າຍໃຫ້ເຂົາ. ໂດຍ. ຄືຊິໝົດໄວຢູ່ດອກບາດນີ້ ຈ່າຍເທື່ອລະ 5 ແສນ ລ້ານໜຶ່ງ. ນ້ອງກະ ຫຼັງຈາກທີ່ວ່ານ້ອງໄປເອົາເງິນກະ ນ້ອງກະໄປຈ່າຍເຂົາ 5 ແສນບໍ່ ຊິໃຫ້ກ່ອນເນາະ. ໂດຍ. ຫຼັງຈາກໄປເອົານຳອ້າຍ ເດືອນນັ້ນນ້ອງກໍຊື້ເຄື່ອງຊື້ຂອງມາຕໍ່ເຕີມບ່ອນຂາຍສິ່ງຂາຍຂອງອີກ. ໂອ້ ພີ່ນ້ອງ ແມ່ນຄືນ້ອງວ່າແຫຼະ ຄັນໄດ້ຮ້ານຂາຍເຄື່ອງນີ້ຄືຊິສະບາຍ. ອັນນີ້ຢູ່ໃນບ່ອນນອນພີ່ນ້ອງເອີຍ ເພິ່ນຂາຍນີ້ວາງນີ້ ທີ່ວ່າເຮົາເຂົ້າໄປຊຸດກ່ອນນັ້ນແຫຼະ. ແມ່ນ ແຕ່ມັນບາງເທື່ອຊື້ຂອງກໍມັນບໍ່ສະດວກປານໃດເນາະ. ແມ່ນ. ຄັນມີຮ້ານຢູ່ນອກກໍຄືເຂົາເຈົ້າມາກໍເລືອກເບິ່ງເອງໄດ້ນະ ແລ້ວກໍສະດວກສະບາຍ. ໂດຍ ມີແຕ່ວ່າໃຜອັນນີ້ກະຊື້ສັງກະສີໃຫ້ນ້ອງແດ່ ສະໜັບສະໜູນນ້ອງເນາະ ສະໜັບສະໜູນນ້ອງແດ່. ສັງກະສີນີ້ປະມານຈັກແຜ່ນນ້ອງ? ນ້ອງປະມານວ່າ ບໍ່ ນ້ອງ ຊຸມນັ້ນນ້ອງເຮັດນີ້ໃຫຍ່ສ່ຳນີ້ບໍ່? ສ່ຳບໍ່ເຮືອນຄົວນີ້? ສ່ຳບໍ່? ບໍ່ສ່ຳດອກ ເຮັດນ້ອຍໆ ເຮັດນ້ອຍໆ. ວ່າເຮັດນ້ອຍໆ ປະມານສ່ຳນີ້ ເຮັດໃຫຍ່ສ່ຳນີ້ໄດ້ບໍ່? ປະມານ 20 30 ແຜ່ນເນາະ. ປະມານ 30 ແຜ່ນ 30 ແຜ່ນ ພໍດີງາມ ປະມານ 4-5 ພັນເນາະ 4-5 ພັນນີ້ກໍໄດ້ ເອົາໄປແອ້ມບ່ອນອື່ນ. 4-5 ພັນບາດກໍຄືຊິໄດ້ຢູ່. ຄັນນີ້ແທ້ກໍສ່ຳນີ້ແຫຼະ ບ່າວໄທເອີຍ ພໍດີງາມ. ສ່ຳນີ້ກໍໂອເຄແລ້ວ. ຄັນວ່ານີ້ຫ້ອງດຽວມັນກໍຊິນ້ອຍໂພດ ບາງເທື່ອຢາກເຮັດຫ້ອງຢູ່ຫ້ອງນອນໃນຫັ້ນອີກຫັ້ນເດ້ ໃນອະນາຄົດເນາະ. ແມ່ນ. ປະມານ 30 ແຜ່ນ ພໍດີງາມພີ່ນ້ອງເອີຍ. ສ່ວນວ່າມີຮ້ານກໍຄືຊິໄດ້ນອນຢູ່ຫັ້ນແຫຼະເນາະ. ແມ່ນ. ນອນຢູ່ຮ້ານເລີຍສະບາຍພີ່ນ້ອງເອີຍ. ເພາະວ່າຄືບ້ານນ້ອງກະໄກເຕີບແຕ່ຕົວເມືອງພີ່ນ້ອງເອີຍ ປະມານໄດ້ບໍ່ 30 ປະມານ 30 ກວ່າຫຼັກ ໄກເຕີບພີ່ນ້ອງເອີຍ. ເດີນທາງມາກະ ໂອ້ ເພື່ອຊິຮອດກະບໍ່ແມ່ນທຳມະດາພີ່ນ້ອງ. ພີ່ນ້ອງເອີຍ. ກໍຖືວ່າໂທລະສັບກະໄດ້ເອົາມາໃຫ້ນ້ອງແລ້ວພີ່ນ້ອງເອີຍ ແລະຕໍ່ໄປກໍມີແຕ່ຊິຫາເຮັດຢູ່ເຮັດກິນ ເພາະວ່າທາງທີມງານຊື້ປານິນມາແຕ່ເມືອງພຸ້ນພີ່ນ້ອງ ກໍຊິມາຫາເອົາຢູ່ບ້ານນ້ອງ ກໍຢ້ານມັນຍາກເນາະນ້ອງນຸ່ນເນາະ ເປັດໄກ່ກໍຢ້ານເຂົາເຈົ້າບໍ່ຂາຍ ເພາະດຽວນີ້ອາຫານການກິນເດີ ເຂົ້າຢາກໝາກແພງແລ້ວ ເສດຖະກິດຊຸມື້ນີ້ພີ່ນ້ອງເອີຍ. ກໍຖືວ່າດີໃຈນຳນ້ອງແຫຼະ ທີ່ວ່າມີຜູ້ໃຫຍ່ໃຈດີຊ່ວຍເຫຼືອ ແຕ່ໃນນີ້ນ້ອງກໍຕ້ອງການໃຫຍ່ໆ ຫຼັກໆ ກໍຄືວ່າເພິ່ນວ່າສັງກະສີພີ່ນ້ອງເອີຍ ເພິ່ນຢາກເຮັດຮ້ານ ເພາະວ່າຂາຍເຄື່ອງກໍຂາຍຢູ່ໃນຫ້ອງຄືເຮົາວ່າແຫຼະ ມັນກໍຊິບໍ່ສະດວກສະບາຍປານໃດ ຄັນວ່າມີຮ້ານເປັນຂອງຕົວເອງກໍຄືຊິສະບາຍຢູ່. ຫຼາຍຄົນກໍຊິຮູ້ຈັກບໍ່ນ້ອງຂາຍເຄື່ອງ ແຕ່ໃນນີ້ກໍຮູ້ຢູ່ ແຕ່ບໍ່ປານໃດ ບໍ່ເປັນຮ້ານເປັນເຮືອນພີ່ນ້ອງເອີຍ. ປະມານ 20 ແຜ່ນເນາະ ບ່າວໄທເນາະ ແມ່ນ 20 30 ແຜ່ນນີ້ແຫຼະພີ່ນ້ອງເອີຍ 20 30 ເລື່ອງອື່ນນ້ອງກໍຊິຄ່ອຍຫຍັງ ຄ່ອຍຕໍ່ຄ່ອຍເຕີມໄປເທື່ອລະໜ້ອຍ ນ້ອງວ່າພີ່ນ້ອງເອີຍ. ຄລິບນີ້ກໍຖືວ່າຂອບໃຈທາງອ້າຍເພິ່ນທີ່ວ່າຊ່ວຍເຫຼືອນ້ອງອີກເທື່ອໜຶ່ງພີ່ນ້ອງເອີຍ ໃຫ້ອ້າຍເພິ່ນຢູ່ດີມີແຮງ ເຮົາກໍຊິໄດ້ຫາເຮັດຢູ່ເຮັດກິນ ກິນເຂົ້າ ຮ່ວມພາກິນປາຮ່ວມຖ້ວຍນຳນ້ອງກ່ອນມື້ນີ້ ຢູ່ນຳນ້ອງເບິດມື້ພຸ້ນແຫຼະ ຕິດຕາມວິຖີຊີວິດນ້ອງພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ້ກັນໃໝ່ເທື່ອໜ້າພີ່ນ້ອງ ບາຍບາຍແນ່ໜູ.